ຄະນະກຳມະການຄຸ້ມຄອງອິນເຕີເນັດແຂວງຈຳປາສັກ ສະຫຼຸບຜົນງານປະຈຳປີ 2025 ແລະ ວາງແຜນການເສີມສ້າງການຄຸ້ມຄອງສື່ສັງຄົມອອນລາຍປະຈຳປີ 2026. ວັນທີ 11 ກຸມພາ 2026 ນີ້, ຄະນະກຳມະການຄຸ້ມຄອງອິນເຕີເນັດແຂວງຈຳປາສັກໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍທ່ານ ແກ້ວ ສິລິສະຫວັດ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ແລະ ຄະນະກຳມະການຄຸ້ມຄອງອິນເຕີເນັດແຂວງຈຳປາສັກເຂົ້າຮ່ວມ. ທ່ານ ພິມພອນ ພັນດານຸວົງ ກ່າວວ່າ, ກອງປະຊຸມຄັ້ງນີ້ມີຈຸດປະສົງເພື່ອທົບທວນຜົນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໃຫ້ເປັນຮູບປະທຳ, ເນື່ອງຈາກວ່າວຽກງານການຄຸ້ມຄອງນຳໃຊ້ສື່ສັງຄົມອອນລາຍ ແມ່ນມີບົດບາດ ແລະ ມີຄວາມຈຳເປັນຕໍ່ການຄຸ້ມຄອງລັດ ແລະ ຄຸ້ມຄອງສັງຄົມ. ວຽກງານນີ້ມີຄວາມສຳຄັນຫຼາຍຕໍ່ການຮັບປະກັນວຽກງານເສດຖະກິດ, ວັດທະນະທຳ, ສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບໃນປະເທດຂັ້ນສູນກາງ ແລະ ຂັ້ນທ້ອງຖິ່ນ. ສະເພາະແຂວງຈຳປາສັກມີຈຸດພິເສດດ້ານທີ່ຕັ້ງ ຍິ່ງມີຄວາມຈຳເປັນໃນການຄຸ້ມຄອງການເຄື່ອນໄຫວຂອງຜູ້ໃຊ້ບໍລິການສື່ສັງຄົມອອນລາຍຢ່າງເຂັ້ມງວດ. ທ່ານຮອງປະທານຄະນະກຳມະການປົກຄອງແຂວງຊີ້ໃຫ້ເຫັນວ່າ, ບັນຫາການນຳໃຊ້ສື່ສັງຄົມອອນລາຍໄປໃນທາງທີ່ບໍ່ຖືກຕ້ອງ ເຊັ່ນ ການແອບອ້າງ, ການໃສ່ຮ້າຍປ້າຍສີ, ຫຼອກລວງ, ລາມົກອະນາຈານ, ເຜີຍແຜ່ຂ່າວທີ່ບໍ່ມີມູນຄວາມຈິງ ແມ່ນສິ່ງທ້າທາຍທີ່ຕ້ອງສືບຕໍ່ແກ້ໄຂ ເພື່ອສະກັດກັ້ນບໍ່ໃຫ້ເກີດຄວາມວຸ່ນວາຍໃນສັງຄົມ. ທ່ານ ແກ້ວ ສິລິສະຫວັດ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຈຳປາສັກ ຕາງໜ້າໃຫ້ຄະນະກຳມະການຄຸ້ມຄອງອິນເຕີເນັດແຂວງຈຳປາສັກ ລາຍງານການເຄື່ອນໄຫວວຽກງານການຄຸ້ມຄອງອິນເຕີເນັດ ໂດຍໄລຍະທີ 1 ແລະ 1 ປີຜ່ານມາ, ຜົນການຈັດຕັ້ງດ້ານການຕິດຕາມຂໍ້ມູນຂ່າວສານ, ຕິດຕາມຂ່າວໃສ່ຮ້າຍປ້າຍສີຈາກກຸ່ມຄົນບໍ່ຫວັງດີຢູ່ຕ່າງປະເທດໄດ້ 212 ຂ່າວ, ພາຍໃນແຂວງຈຳປາສັກ 115 ຂ່າວ, ໃນນັ້ນ ຂ່າວທີ່ພົ້ນເດັ່ນຫົກຂ່າວ ທີ່ໄດ້ມອບໃຫ້ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນເມືອງ ຕິດຕາມແກ້ໄຂດ້ວຍການສຶກສາອົບຮົມ ແລະ ອອກແຈ້ງການຊີ້ແຈງຜ່ານສື່. ດ້ານການແກ້ໄຂອາຊະຍາກຳທາງດ້ານລະບົບຄອມພິວເຕີ, ກໍລະນີທັງໝົດ 71 ເລື່ອງ, ມີຜູ້ເຄື່ອນໄຫວກະທຳຜິດ 79 ຄົນ, ຍິງ 56 ຄົນ, ແກ້ໄຂສຳເລັດ 50 ເລື່ອງ, ຈັບກຸມຜູ້ກະທຳຜິດ 54 ຄົນ, ຍິງ 38 ຄົນ, ຍັງສືບຕໍ່ດຳເນີນການແກ້ໄຂ 21 ເລື່ອງ. ດ້ານການໂຄສະນາປູກຈິດສຳນຶກ, ໂຄສະນາໃຫ້ພະນັກງານລັດຖະກອນຂັ້ນເມືອງ 10 ຄັ້ງ, ໂຄສະນາໃຫ້ນັກຮຽນນັກສຶກສາຫ້າຄັ້ງ, ຈັດສຳມະນາສ້າງຄວາມເຂັ້ມແຂງໃຫ້ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນເມືອງໄດ້ເກົ້າເມືອງ ແລະ ນະຄອນປາກເຊ, ມີຜູ້ເຂົ້າຮ່ວມທັງໝົດ 1,576 ຄົນ, ຍິງ 654 ຄົນ, ອອກແຈ້ງການເຕືອນໄພສອງຄັ້ງ, ເຕືອນໄພມິດສາຊີບຫຼອກລວງທາງອອນລາຍ ແລະ ການຕິດຕັ້ງແອັບພລິເຄຊັນອັນຕະລາຍ, ປິດຮ້ານຂາຍເຊີເກມອອນລາຍທົ່ວແຂວງ 18 ຮ້ານ, ກວດກາໂຮງງານລັກລອບຂູດບິດຄອຍໜຶ່ງຄັ້ງ, ຍຶດເຄື່ອງຂູດບິດຄອຍໄດ້ 15 ເຄື່ອງ. ຢູ່ໃນຂັ້ນຕອນສືບສວນສອບສວນ, ຊຸກຍູ້ຂຶ້ນທະບຽນເລກໝາຍໂທລະສັບໄດ້ 502,390 ເລກໝາຍ, ຄິດເປັນ 97.4 ສ່ວນຮ້ອຍ. ພ້ອມນັ້ນກໍໄດ້ຜ່ານທິດທາງແຜນການປີ 2026 ໄວ້ສີ່ຈຸດສຳຄັນຄື ສ້າງຄວາມເຂັ້ມແຂງໃຫ້ຄະນະກຳມະການຂັ້ນລຸ່ມ ໂດຍຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປີ 2025 ແລະ ວາງທິດທາງແຜນການປີ 2026, ລົງຊຸກຍູ້ສ້າງຄວາມເຂັ້ມແຂງໃຫ້ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນເມືອງ ແລະ ນະຄອນ ສືບຕໍ່ໂຄສະນາເຜີຍແຜ່ປູກຈິດສຳນຶກການນຳໃຊ້ສື່ສັງຄົມອອນລາຍ ແລະ ສະຕິຕໍ່ການບໍ່ຖືກຫຼອກລວງທາງອອນລາຍ ໃຫ້ພະນັກງານລັດຖະກອນ, ປະຊາຊົນ ແລະ ນັກຮຽນນັກສຶກສາຄຸ້ມຄອງສື່ສັງຄົມອອນລາຍໃຫ້ເຂົ້າສູ່ລະບຽບການ, ໂດຍສະເພາະການຈົດທະບຽນ, ສ້າງຕັ້ງໜ້າຂ່າວອອນລາຍພາຍໃນແຂວງໃຫ້ເປັນລະບຽບເທື່ອລະກ້າວ, ສ້າງທີມງານຕອບຕ້ານຫາງສຽງສັງຄົມ, ໂດຍສືບຕໍ່ຕິດຕາມເກັບກຳຫາງສຽງສັງຄົມ, ພ້ອມກັບການກະກຽມສ້າງຕັ້ງທີມງານຕອບຕ້ານຫາງສຽງສັງຄົມ. ທ່ານ ແກ້ວ ສິລິສະຫວັດ ກ່າວຢືນຢັນວ່າ ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດທັນການເປັນປົກກະຕິ ແລະ ຕໍ່ເນື່ອງຕາມພາລະບົດບາດຂອງຕົນ ດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ, ສາມາດນຳພາຫາງສຽງສັງຄົມ ແລະ ສ້າງຄວາມເຂົ້າໃຈອັນຖືກຕ້ອງໃຫ້ແກ່ສັງຄົມ, ພ້ອມດ້ວຍການປະສານສົມທົບແຕ່ລະຂັ້ນໃນການຄຸ້ມຄອງວຽກງານການນຳໃຊ້ສື່ສັງຄົມອອນລາຍຢ່າງເປັນລະບົບ. ທ່ານຍັງກ່າວຕື່ມອີກວ່າ ລັດຖະບານມີທິດທາງການຄຸ້ມຄອງໃຫ້ເຂົ້າສູ່ການຫັນເປັນທັນສະໄໝ, ໂດຍສອດຄ່ອງກັບ ລະບຽບຫຼັກການ ແລະ ມີຄວາມປອດໄພ, ຮັບປະກັນສະກັດກັ້ນບໍ່ໃຫ້ເກີດບັນຫາທີ່ເຮັດໃຫ້ສັງຄົມບໍ່ມີຄວາມສະຫງົບ, ປະຊາຊົນແຕກແຍກຄວາມສາມັກຄີ ແລະ ໃນຕອນທ້າຍກອງປະຊຸມ, ທ່ານປະທານ ແລະ ຄະນະກຳມະການທີ່ເຂົ້າຮ່ວມ ກໍໄດ້ມີການປະກອບຄຳຄິດຄຳເຫັນຕື່ມ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຖືກຈັດຕັ້ງປະຕິບັດໃນປີ 2026 ໃຫ້ມີຜົນສຳເລັດກວ່າເກົ່າ.